ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາຣີວິວກ່ຽວກັບທີ່ວ່າເປັນລະບົບສູບສອງວາວເນາະ ທີ່ວ່າລູກຄ້າຝາກມາເນາະ, ອາດຈະເປັນທີ່ວ່າລູກຄ້າຫົວໜ້າເນາະ ເມືອງນ້ຳບາກເນາະ. ອັນນີ້ຂອງຈຳປາສັກເນາະ ຂອງຈຳປາສັກເນາະ. ມັນມີຫຼາຍອໍເດີເນາະທີ່ມາບໍ່ຮອດເນາະ, ດຽວເຂົາຈະຊິແກະໃຫ້ເບິ່ງເນາະ ແກະກ່ອງໃຫ້ເບິ່ງເນາະ. ເຂົາເອົາເຂົ້າມານີ້ເນາະ. ເອົາຊົງທີ່ວ່າຈະເປັນໃຫ້ລູກຄ້າເນາະ, ອາດຈະເອົາວາວໂດຍສະເພາະນີ້ເນາະ. ກໍມາຕິດຈຳປາສັກເນາະ, ກໍຈະໄດ້ຮັບຕົວນີ້ບໍ່ແມ່ນ ສ່ວນທີ່ວ່າວາວເຊັດ 1000 ກໍປີ 2024 ນະ ປະມານນີ້ນະ. ສົ່ງໃສ່ວາງວາວເກລແກັດເນາະ. ຂ້າພະເຈົ້າຊິມາອັບເດດ ລໍຊອມອວີອາໃຫ້ເບິ່ງເນາະ, ລໍຊອມອວີອາ ເປັນນີ້ ລໍຊອມອວີອາ ເປັນໂລມອວີອາ ຫຼືວ່າລໍຊອມອວີອາເນາະ ປະມານນີ້ເນາະ. ອັນນີ້ຄືວ່າທາງລູກຄ້າຝາກມາ 3 ລ້ານເນາະ, ໂຕນີ້ມັນຈະມີ 200 ອັນເນາະ. ສອງຖົງນີ້ທີ່ວ່າລູກຄ້າສັ່ງມາແລ້ວເນາະ. ຖ້າຜູ້ໃດຢາກໄດ້ເປັນຖົງແບບນີ້ກໍຫາຂອງຂ້າພະເຈົ້າມີເນາະ, ຫຼືວ່າຜູ້ໃດຢາກໄດ້ແຕ່ແບບແຫວນ 12 ແຫວນ ຫາຂອງຂ້າພະເຈົ້າແຍກຂາຍຄືກັນເນາະ ປະມານນີ້ເນາະ. ແລ້ວຂອງຂ້າງຫຼັງເນາະ ຫຼືວ່າຜູ້ໃດຢາກໄດ້ລໍຊອແບບໃດ ສາມາດທັກຫາໄດ້ເນາະ. ອາດຈະເປັນລໍຊອ ລໍຊອນີ້ມີລູກທົ່ວໄປ ມີລູກຫົວລະເບີດ ຫົວເຈາະບໍ່ຄືກັນ ຫົວເຈາະບໍ່ຄືກັນເນາະ. ຜູ້ໃດຢາກໄດ້ແບບໃດສາມາດທັກຫາໄດ້ເນາະ ລໍຊອນີ້ເນາະ. ລໍຊອ ຫາຂອງຂ້າພະເຈົ້າມັນຈະມີລໍຊອ ທອກເອ ຕາຕິໂກ ຊູເປີເອັກ ຟັດຕໍ່ ຊາດຕໍ່ເນາະ ເຂັມ 2 M4 ມີໝົດເນາະ ລໍຊອນີ້ເນາະ. ແຕ່ມີໜ້າຕໍ່ກໍມີເນາະ ຫຼືວ່າຢາກໄດ້ຂອງໂຄໂດກໍມີເນາະ ລໍຊອນີ້ເນາະ. ນີ້ ລໍຊອມັນຈະມີຫຼາຍປະເພດເນາະ ບໍ່ຄືກັນເນາະ. ລໍຊອຫ້າງຂອງຂ້າພະເຈົ້າມັນຈະມີລໍຊອສອງລຸ້ນເນາະ, ລໍຊອອາເລີເມເຊົາກັບລໍຊອປຽໂນເນາະ. ສຳລັບລໍຊອນີ້ເນາະ ສຳລັບລໍຊອຫ້າງຂອງຂ້າພະເຈົ້ານີ້ທີ່ວ່າຮັບປະກັນໃຫ້ທີ່ວ່າ 1 ປີເນາະ, ຜູ້ໃດຊື້ຂາຍຫຍັງກໍຕາມເນາະ ຮັບປະກັນໃຫ້ເລີຍ 1 ປີເນາະ ລໍຊອນີ້ເນາະ. ຖ້າມີບັນຫາຫຍັງພາຍໃນ 1 ປີສາມາດປ່ຽນຄືນໄດ້ເນາະ ລໍຊອຂອງຂ້າພະເຈົ້ານີ້ເນາະ. ອັນນີ້ທີ່ວ່າລູກຄ້າທາງອັນນັ້ນຝາກມາເນາະ, ດຽວຊິແກະໃຫ້ເບິ່ງເນາະ. ອັນນີ້ຈະເປັນທາງຫຼວງພະບາງ ເມືອງນ້ຳບາກນີ້ເນາະ ປະມານນີ້ເນາະ ຫົວໜ້າເນາະ ເມືອງນ້ຳບາກ ໜ້າຈະເປັນຫຼວງພະບາງເນາະ ເທົ່າທີ່ເຄີຍ. ອັນນີ້ເປັນສອງວາວຄືກັນ ຝາກມາແຕ່ຂ້າງກາຍເນາະ ທີ່ວ່າເປັນໜ້າເຄັງເນາະ. ເປັນວາວເກລແກັດ ກໍປະມານຄືກັນເນາະ. ສຳລັບວາວສອງລູກນີ້ບໍ່ຄືກັນເນາະ, ວາວເກລແກັດນະ ສອງລູກນີ້ໜ້າຈະຕ່າງກັນເນາະ ເຫັນບໍ່? ຫຼາຍຄົນທີ່ວ່ານຳເຂົ້າ ຜູ້ຜະລິດກັບຜູ້ນຳເຂົ້ານີ້ບໍ່ຄືກັນເນາະ. ເຫັນບໍ່ ເບິ່ງໂລໂກ້ນີ້ເນາະ ມັນຫຼາຍຄົນທີ່ວ່າສັງເກດເບິ່ງບໍ່ເປັນເນາະ. ເຫັນບໍ່? ແຕ່ລະຄ້າຍຜະລິດບໍ່ຄືກັນເນາະ. ປະມານນີ້ເລີຍນະ. ແຕ່ວ່າເທົ່າທີ່ເບິ່ງນີ້ ສອງອັນນີ້ຈະເປັນທີ່ວ່າເກຣດເອ 100 ເປີເຊັນເນາະ. ໂອ້ ວາວໂຕນີ້ຂຽນມາຕາຍຫວາ ຫຼືວ່າລົງຍັງມີຫວາ? ຍັງຂຶ້ນຢູ່ນະ ເຫັນບໍ່ທຸກທ່ານເນາະ? ດຽວຊິຝາກໃຫ້ເບິ່ງ ລົງຍັງເຫຼືອ ລົງນີ້ບໍ່ມີແລ້ວເນາະ ເຫັນບໍ່? ບໍ່ມີລົງແລ້ວເນາະ ແຕ່ວ່າເຂດນີ້ຍັງຂຶ້ນເນາະ. ຈັກບໍ່ຮູ້ມັນເປັນຍ້ອນຫຍັງເນາະ. ດຽວຊິໃຫ້ເບິ່ງເນາະ ປະມານນີ້ເລີຍ ກໍປະມານນີ້ນະ. ສິ່ງທີ່ຂາດບໍ່ໄດ້ຢູ່ໃນລະບົບເປັນວາວນີ້ນີ້ ດຽວຂ້າພະເຈົ້າຊິອະທິບາຍໃຫ້ຟັງເນາະ. ໄຂອອກໂຕນີ້ກ່ອນເນາະ. ອັນຫຼັກໆທີ່ວ່າຂາດບໍ່ໄດ້ນີ້ ທີ່ວ່າພ້ອມໂຕນີ້ເນາະ ຊອມານີ້ ຊຸບເປີໂອລິງກັບເຂັມນີ້ເນາະ ສາມານີ້ທີ່ວ່າໂອລິງເອເນີຈີເມີເນາະ ອັນນີ້ຈະເປັນໂອລິງເອເນີຈີເມີເນາະ. ແລ້ວກໍອາຊີມານີ້ ກະດາດຊາຍເນາະ ກະດາດຊາຍນີ້ມັນຈະມີຫຼາຍເບີ ໂດຍສະເພາະແມ່ນເບີທີ່ວ່າ 180 ຕໍ່ມາ 280 ຕໍ່ມາ 1200 ເນາະ. ຂາດບໍ່ໄດ້ເນາະ ສາມຢ່າງນີ້ເນາະ ສາມສີ່ຢ່າງ ຫ້າຢ່າງນີ້ເນາະ. ດຽວຂ້າພະເຈົ້າບໍ່ໃຫ້ເວົ້າເລື່ອງອຸປະກອນຫຍັງຕ່າງໆເນາະ. ວາວໂຕນີ້ທີ່ວ່າໃຊ້ງານໜ້າຈະປະມານ 7 ຫາ 8 ເດືອນແລ້ວເນາະ. ເບີດຢູ່ໃນຂອບວາວນີ້ກໍອ່ອນເນາະ. ຂີ້ເກືອ ຫຼືວ່າຂີ້ຈຽງເຂົ້າຫຼາຍເນາະ. ບໍ່ຮູ້ວ່າຢູ່ໃນນີ້ເຂົ້າບໍ່. ໂອລິງນີ້ຈະບໍ່ແມ່ນໂອລິງເອເນີຈີເມີເນາະ. ນີ້ ຈັບເບິ່ງກໍຮູ້ເນາະ ເອົາອອກໄວ້ເນາະ. ໂອລິງເອເນີຈີເມີນີ້ມັນແຂງເນາະ. ເຫັນບໍ່ ເວລາທີ່ວ່າໃຊ້ໄປດົນນີ້ ມັນຈະ ແວ່ນຫຼໍ່ນີ້ມັນຈະຄຸເຂົ້າເນາະ ມັນຈະຄຸເຂົ້າເປັນຮອຍເລີຍເນາະ. ສັງເກດເບິ່ງດີໆ ເຫັນບໍ່ ເຫັນບໍ່ ປະມານນີ້ເນາະ. ເຂົາເຈົ້າເອົາຖິ້ມເນາະ ແວ່ນຫຼໍ່ນີ້ເນາະ. ຫຼັງຈາກນັ້ນ ຫັນມາໃສ່ເບິ່ງໂຕນີ້ ໂຕນີ້ກໍ ເຫັນບໍ່ ສະເປີໂອລິໂຕມາກັບທີ່ວ່າລະບົບວາວນີ້ ມັນຈະບໍ່ແຂງເນາະ ເຫັນບໍ່ ມັນຈະຄຸເຂົ້າໄດ້ເນາະ. ແຕ່ສະເປີໂອລິຂອງຂ້າພະເຈົ້ານີ້ທີ່ວ່າບໍ່ສາມາດທີ່ວ່າຄຸເຂົ້າໄດ້ເນາະ. ຜູ້ໃດເຄີຍໃຊ້ງານໜ້າຈະຮູ້ດີເນາະ ວາວທີ່ຂ້າພະເຈົ້າອັບເກຣດແລ້ວເນາະ. ໂອລິນີ້ກໍທີ່ວ່າໃຊ້ງານບໍ່ໄດ້ເລີຍເນາະ ຖິ້ມໝົດ. ນີ້ກໍຄືກັນເນາະ. ຫຼັງຈາກທີ່ຂ້າພະເຈົ້າຕອກເຂົ້າສະເປີໂອລິແລ້ວກໍທຸບພຽງເນາະ ປະມານນີ້ເນາະ. ສະເປີໂອລິຕົງແຂນນີ້ເນາະ ມັນກໍຈະດຳໝົດເນາະ ປະມານນີ້ເລີຍເນາະ. ຊິໃຫ້ເບິ່ງແວ່ນລົມທີ່ວ່າ ແວ່ນລົມ OVR ເນາະ. ອັນນີ້ໂຕ 78 ເກຣດ B ເນາະ 78 ເກຣດ B ເນາະ ໂຕນີ້ເນາະ. ເບິ່ງນີ້ໄດ້ກໍອອກເນາະ ໂຕເກຣດ B ນີ້ເນາະ ຢາກດານເນາະ. ຂ້າພະເຈົ້າເຄີຍສົນທຽບຫຼາຍເນາະ ດຽວຂ້າພະເຈົ້າຊິໃຫ້ເບິ່ງໂຕເກຣດ A ກັບເກຣດ B ໂຕນີ້ເກຣດ B ເນາະ ໄປນີ້ກ່ອນ. ອັນນີ້ຈະເປັນໂຕເກຣດ A ເນາະ ເບິ່ງໃຫ້ດີໆເນາະ. ປະມານນີ້ແຫຼະ ປະມານນີ້ເນາະ. ມື້ນີ້ຊິມາອະທິບາຍກ່ຽວກັບຣີວິວທີ່ວ່າແວ່ນລົມເນາະ ແວ່ນລົມ OVR ເນາະ ໂຕຄອນແທກກັນຂອງກ໋ອກເນາະ ເກຣດ A ກັບເກຣດ B ເວົ້າງ່າຍໆເນາະ. ບໍ່ໄດ້ວ່າຊິວ່າຈະຊິງຈະຊາເອເນາະ ທາງຝັ່ງລາວເນາະ. ອັນນີ້ຈະເປັນໂຕເກຣດ B ເນາະ ອັນນີ້ຈະເປັນໂຕເກຣດ A ເນາະ ສັງເກດເບິ່ງໃຫ້ດີໆເລີຍເນາະ. ໂຕເກຣດ A ນີ້ມັນຈະອອກຂາວເນາະ ມັນຈະລຽບເນາະ. ໂຕເກຣດ B ນີ້ມັນຈະດຳມົກໜ້ອຍໜຶ່ງເນາະ ສັງເກດເບິ່ງໃຫ້ດີໆເນາະ. ຂ້າພະເຈົ້າມາສົນທຽບໃຫ້ຫຼາຍໆແວ່ນເລີຍເນາະ ສີ່ແວ່ນເລີຍເນາະ. ປະມານນີ້ແຫຼະເນາະ ສັງເກດເບິ່ງໃຫ້ດີໆເນາະ ແຕ່ລະແວ່ນທີ່ຂ້າພະເຈົ້າມາສົນທຽບນີ້ເນາະ ເຫັນບໍ່ ໂຕເກຣດ A ກັບເກຣດ B ເນາະ. ສຳລັບລາຄານີ້ມັນຈະຕ່າງກັນເນາະ ເກຣດ A ກັບເກຣດ B ນີ້ ຄຸນນະພາບກໍມັນຈະຕ່າງກັນເນາະ. ສຳລັບແວ່ນລົມ OVR ຂ້າພະເຈົ້ານີ້ທີ່ວ່າຮັບປະກັນໃຫ້ທີ່ວ່າຄວາມແມ່ນຍຳນີ້ສູງເລີຍເນາະ ໂຕເກຣດ B ນີ້ເນາະ ໂຕເກຣດ A ນີ້ເນາະ ເວົ້າລວມເນາະ ໂຕເກຣດ A ນີ້ໂຕນີ້ເນາະ ໂຕທີ່ຂ້າພະເຈົ້າຈີ້ນີ້ເນາະ. ອັນໂຕເບື້ອງໜ້ານີ້ຈະເປັນໂຕເກຣດ B ເນາະ ປະມານນີ້ເນາະ ສັງເກດເບິ່ງໃຫ້ດີໆ ມັນຈະມີທັງເກຣດ B ແລະເກຣດ A ເນາະ. ສຳລັບ ລສ OVR ຫຼືວ່າແວ່ນລົມ OVR ນີ້ ຜະລິດອອກມາປີທຳອິດແມ່ນປີ 2015 ເນາະ ວັນທີ 28 ເດືອນ 4 2015 ເນາະ ປະມານນີ້ເນາະ ນະ. ຫຼັງຈາກນັ້ນທີ່ວ່າເຂົາເຈົ້າຜະລິດອອກມາປີທີ່ວ່າຫຼາຍໆປີເນາະ ຕັ້ງແຕ່ປີ 2015 ຈົນເຖິງປີ 2025 ເນາະ ປັດຈຸບັນນີ້ເນາະ ແວ່ນລົມ OVR ຫຼືວ່າໂຕຄອນແທກລ່າສຸດນີ້ທີ່ວ່າສາມາດຜະລິດໄດ້ທັງສະຫະລັດອາເມລິກາ ແລ້ວກະປະເທດເຢຍລະມັນເນາະ ມັນຈະມີສອງປະເທດນີ້ເນາະ ຄຽງຄູ່ກັນໄປເນາະ. ສຳລັບປະເທດຈີນກໍຜະລິດໄດ້ເນາະ ແຕ່ວ່າຂອງຈີນນີ້ທີ່ວ່າຈະເປັນໂຕເກຣດ B ເນາະ ສັງເກດເບິ່ງໃຫ້ດີໆເນາະ. ຫຼາຍຄົນມາເວົ້າວ່າເກຣດ B ເກຣດ A ເກຣດ A ເນາະ ແຕ່ເວລາທີ່ວ່າມາຮອດນຳຂ້າພະເຈົ້ານີ້ ຂ້າພະເຈົ້າຮູ້ສັງເກດເບິ່ງເປັນ 100% ເນາະ ຫຼືວ່າລ້ານເປີເຊັນເລີຍເນາະ ໂຕເກຣດ A ກັບເກຣດ B ນີ້ເນາະ. ສັງເກດເບິ່ງໃຫ້ດີໆເນາະ ຜູ້ໃດບໍ່ຮູ້ສັງເກດເນາະ ຂ້າພະເຈົ້າມາຣີວິວໃຫ້ເລີຍເນາະ ເຫັນບໍ່ ມັນຈະຕ່າງກັນ ນີ້ໄດ້ກໍມັນຈະຕ່າງກັນແນ່ນອນເນາະ ໂຕເກຣດ A ກັບເກຣດ B ເນາະ. ອັນນີ້ຈະເປັນໂຕເກຣດ B ອັນນີ້ຈະເປັນໂຕເກຣດ A ເນາະ. ມາອະທິບາຍຫຼັກໆໃຫ້ເບິ່ງເນາະ ປະມານນີ້ເນາະ ຜູ້ໃດທີ່ວ່າບໍ່ຮູ້ສັງເກດເນາະ ສັງເກດເບິ່ງຕາມນີ້ເລີຍເນາະ. ອັນຈະເປັນໂທນແວ່ນລົມ OVR ເນາະ ກຽມຈະຂໍໃຫ້ລູກຄ້າທາງຝັ່ງລາວເນາະ ຜະລິດອອກມາວັນທີ 29 ເດືອນ 8 2024 ເນາະ ໂຕນີ້ເນາະ ປະມານນີ້ເລີຍ ສອງໂທນເນາະ. ໂທນນີ້ມັນຈະມີ 200 ອັນ ຈັດຕາມຄຳຂໍຂອງລູກຄ້າເນາະ ສົນໃຈລູກຄ້າທາງຫຼວງພະບາງເນາະ ອັນນີ້ຈະເດີນທາງສະຫວັນນະເຂດເນາະ. ອັນນີ້ທີ່ວ່າຂ້າພະເຈົ້າເປັນໃຫ້ລູກຄ້າເນາະ ທີ່ວ່າໂທນໜຶ່ງນີ້ຂ້າພະເຈົ້າເປັນນີ້ ທີ່ວ່າເປັນໃຫ້ລູກຄ້ານີ້ ໂທນໜຶ່ງມັນຈະຢູ່ໄດ້ແຕ່ປະມານອາທິດໜຶ່ງ ຫຼືວ່າອາທິດປາຍເນາະ ກາຍນັ້ນນີ້ໝົດເລີຍເນາະ 200 ອັນເນາະ ເພາະວ່າຂ້າພະເຈົ້າເປັນໃຫ້ລູກຄ້າທາງຝັ່ງລາວເນາະ ປະມານນີ້ເລີຍເນາະ ຄ່ອນຂ້າງຫຼາຍເນາະ. ຫຼັງຈາກທີ່ວ່າຂ້າພະເຈົ້າທີ່ວ່າເປັນວາວໃຫ້ລູກຄ້າເນາະ ປະມານນີ້ເລີຍເນາະ ດຽວຊິໃຫ້ເບິ່ງລາຍລະອຽດເນາະ. ເວລາຖູນີ້ຖູໃຫ້ມັນພຽນໄດ້ມາດຕະຖານດີເນາະ ຄັນຖູບໍ່ພຽນນີ້ໂອກາດທີ່ຈະໄດ້ມາດຕະຖານນີ້ຍາກເນາະ ປະມານນີ້ແຫຼະເນາະ. ຊິໃຫ້ເບິ່ງເນາະ ເວລາທີ່ວ່າຂ້າພະເຈົ້າຖູນີ້ພຽນແບບນີ້ເນາະ ມັນຈະໄດ້ມາດຕະຖານເນາະ. ເຮົາໃສ່ທີ່ວ່າໃສ່ຢູ່ບ່ອນນີ້ເນາະ ໃສ່ຫອມແບບນີ້ ມັນຈະພຽນ 100% ເລີຍເນາະ ເຫັນບໍ່? ໃສ່ແລ້ວກໍຖູ ຖູ ຖູ ຖູເນາະ ຖູໃຫ້ມັນພຽນເນາະ. ຫຼັງຈາກນັ້ນທີ່ວ່າໃສ່ໂອລິງເອເນຈີໄມເນາະ ມັນຈະເປັນຜົງໂອລິງເອເນຈີໄມເນາະ. ນີ້ເປັນຜົງທີ່ຂ້າພະເຈົ້າແຍກໃຫ້ລູກຄ້າເນາະ ໃສ່ ຂ້າພະເຈົ້າຊິມາສົນທຽບໃຫ້ເບິ່ງເນາະ. ອັນທີ່ເປັນໂອລິງທີ່ວ່າມາກັບວາວເນາະ ກັບໂອລິງເອເນຈີໄມເນາະ ມັນຈະຕ່າງກັນໄດ້ສ່ຳໃດ ເຫັນບໍ່? ດຽວຊິໃຫ້ເບິ່ງ ໃສ່ບໍ່ເຈັບເຂົ້ານີ້ ມັນຈະຮູ້ດີ ຕ່າງກັນ 100% ເນາະ ເຫັນບໍ່? ຕ່າງກັນ 100% ເນາະ. ມັນຈະແຂງກວ່າ ມັນຈະທົນທານໄດ້ດີກວ່ານະ ໂອເລເອເນີຈີໃໝ່ນີ້ນະ. ໂອເລມາກັດວາວນີ້ ເຂົາເຈົ້າຈະບລັອກອອກເນາະ ໃສ່ໃຫ້ໂຕນີ້ເນາະ ເພື່ອໃຫ້ມີຄວາມທົນທານສູງເນາະ. ໂອເລເອເນີຈີໃໝ່ນີ້ໃສ່ເບີດຽວໄດ້ນີ້ ເຂົາເຈົ້າໃຫ້ເງິນເລີຍເນາະ ຜູ້ໃດທີ່ວ່າໃສ່ເບີດຽວໄດ້ນີ້ ແຂງສູງເນາະ. ຄັນຂ້າພະເຈົ້າເປັນຕະຫຼອດເນາະ ໃສ່ສອງເບີດກໍຍາກໆເນາະ. ປົກກະຕິຈະໃສ່ໄດ້ເບີດຽວນີ້ຍາກເນາະ. ຍົກເຂົ້າຍາກເນາະ ໂຕນີ້ເນາະ. ແຂງເນາະ ເວົ້າເລີຍເນາະ ຄວາມແຂງຂອງມັນນີ້. ຫຼັງຈາກນັ້ນໃສ່ໂຕນີ້ເຂົ້າໄປເນາະ. ຫຼັງຈາກນັ້ນເຮົາມາກວດຊອກທີ່ວ່າໃສ່ໂອເລໝົດເນາະ ເຮົາມາກວດຊອກໄດ້ ຮູນີ້ມັນຕານບໍ່ເນາະ ກໍຊຸກເຂົ້າມາເບິ່ງເນາະ ເຫັນບໍ່ ຮູນີ້ບໍ່ໄດ້ຕານເນາະ. ຕໍ່ມາແມ່ນລະບົບວາວນີ້ເນາະ ມັນຈະມີຫຼາຍຮູເນາະ ໂອເລນີ້ກໍເອົາຖິ້ມເລີຍເນາະ ໂອເລມາກັດວາວ ເຂົາເຈົ້າຈະບໍ່ເອົາ ຄຸນນະພາບບໍ່ໄດ້ດີ. ສັງເກດເບິ່ງໃຫ້ດີໆ ຢູ່ນີ້ມັນຈະມີຮູເນາະ ຊຸກເຂົ້າໄປເລີຍເນາະ. ອະນາໄມເນາະ ທຸກຄັ້ງທີ່ວ່າເຮົາເປັນວາວເນາະ ຄັນບໍ່ອະນາໄມໂຕນີ້ນີ້ ເປັນບໍ່ເປັນກໍຄືເກົ່າເນາະ. ໂອເລນີ້ມັນຈະມີສາມຮູເນາະ ເບິ່ງນີ້ກໍມັນຈະມີອັນໜຶ່ງເນາະ ອັນໂຕອັນນັ້ນ ຢູ່ໃນນີ້ ໃຫ້ເບິ່ງ ມັນຊິມາຊອກຢູ່ໃນເນາະ ປະມານນີ້ນະ. ຫຼັງຈາກນັ້ນທີ່ວ່າມາລຽນແຫວນເນາະ ໃສ່ແຫວນເນາະ ແຫວນລົງມາ ແຫວນສອງມາລຽນເນາະ. ເຈົ້າໃສ່ທີ່ວ່າເລໂລຕົງຄອນເທີເນາະ ໂຕເກບີເຂົາເຈົ້າຈະບໍ່ໃສ່ນະ ເວົ້າແລ້ວກໍເວົ້າອີກນະ. ສຳລັບແຫວນລົງນີ້ ສອງອັນໄງລົງເນາະ ສອງອັນໄງຂຶ້ນເນາະ. ອັນນີ້ເຂົາເຈົ້າຊິມີທີ່ວ່າຊິເຮັດມີລູກທົ່ວໄປເນາະ ສອງອັນໄງລົງເນາະ ສອງອັນໄງຂຶ້ນ ອັນໜຶ່ງໄງຂຶ້ນ ອັນໜຶ່ງໄງລົງເນາະ ປະມານນີ້ເນາະ ວິທີລຽນແຫວນເນາະ ປະມານນີ້ແຫຼະເນາະ. ທີ່ວ່າຂ້າພະເຈົ້າມາລະບິວເນາະ ຊິທານ້ຳມັນໃສ່ເນາະ. ອັນນີ້ຈະເປັນນ້ຳມັນຫຼໍ່ລື່ນທີ່ຂ້າພະເຈົ້າທານີ້ເນາະ. ເຮົາທາໃສ່ຫຼາຍເນາະ ຫຼາຍໆ ມັນຈະກະທົບຕໍ່ພວກອັນນະ ຢູ່ໃນລະບົບວາວເນາະ ລະບົບຖັນ ມັນຈະເຂົ້າໄປຢູ່ຖັນເນາະ. ເຮົາໃສ່ໜ້ອຍດຽວກໍພໍເນາະ ບໍ່ໃຫ້ມັນຫຼາຍ ຫຼືວ່າບໍ່ໃຫ້ມັນໜ້ອຍເກີນໄປກໍພໍເນາະ. ຫຼັງຈາກນັ້ນສຸກໃສ່ ໃສ່ໂຕນີ້ກ່ອນເນາະ. ອັນນີ້ຈະເປັນແນະນຳໃຫ້ທີ່ວ່າເອົາກະແຈໂຮລຽນມາຫາເນາະ ແບບນີ້ເນາະ ກະແຈໂຮລຽນທີ່ເຮົາຕັດມາໃສ່ນີ້ ເຄື່ອງມັນຫຼາຍໂພດ. ປະມານນີ້ນະ. ຫຼັງຈາກນັ້ນທີ່ວ່າໃສ່ໂຕນີ້ເນາະ ອັນນີ້ໃຫ້ມັນເຫຼືອມັນ 1,100 ນີ້ ໃຫ້ມັນເຫຼືອປະມານສອງຮອບ ຫຼືວ່າສາມຮອບ. ຫຼັງຈາກນັ້ນທີ່ວ່າຊອກກະແຈມາ ອັນທີຫ້າເນາະ ກະແຈສຸກບາດນີ້ເນາະ ຈະເປັນງ່າຍ ກະແຈເບີນ້ອຍປະໃສ່ ເອົາກະແຈເບີ 14 ມາ ກະແຈເບີ 14. ອັນນີ້ບໍ່ໃຫ້ທີ່ວ່າຫັນເດ້ ແລະຫັນລວມກັນໄປ ໃຫ້ຫັນລະດັບພໍດີມືເນາະ. ນີ້ເນາະ ສຳຄັນເນາະ ໂຕນີ້. ຫຼັງຈາກນັ້ນເຮົາເບິ່ງໂອລິໂຕນີ້ນະ ຍັງດີບໍ່ເນາະ ບໍ່ດີແລ້ວເນາະ ໂຕນີ້ຈ່ອຍແລ້ວເນາະ ປ່ຽນທີເນາະ. ທາໃສ່ນ້ຳມັນໜ້ອຍໜຶ່ງ ໃສ່ໂອລິໂຕໃຫຍ່. ຫຼັງຈາກນັ້ນໄປສຸກໂລເບິ່ງເນາະ. ຊິປະມານນີ້ນະ ຂ້າພະເຈົ້າ ຫຼັງຈາກທີ່ວ່າສຸກໂລມາເນາະ ປະມານນີ້ແຫຼະນະ. ໂລຢູ່ໃນລະບົບເຫຼັກ ຂ້າພະເຈົ້າຕັ້ງໃຫ້ 1,100 ເນາະ ຕາມທາງຂໍຂອງລູກຄ້າເນາະ 1,100 1,200 ມີໄດ້ໝົດເນາະ. າພະເຈົ້າຊິໄຂອອກລົມໃຫ້ເບິ່ງເນາະ ໄດ້ມາດຕະຖານດີບໍ່ເນາະ. ຫຼັງຈາກທີ່ຂ້າພະເຈົ້າສູດລົມມາ ລົມມັນຮ່ວນບໍ່ ບໍ່ຮ່ວນບໍ່ ຂ້າພະເຈົ້າຊິເທສໃຫ້ເບິ່ງເນາະ. ລົມຢູ່ໃນລະບົບເຫຼັກນີ້ຄືເກົ່າ ດຽວຊິຈຸ່ມໃຫ້ເບິ່ງວ່າມັນຈະອອກພຸດໆໆບໍ່. ລົມບໍ່ຮ່ວນເນາະ ລົມຮ່ວນນີ້ມັນອອກພຸດໆໆເລີຍນະ ນ້ຳບໍ່ອອກເນາະ ບໍ່ອອກຟອງເນາະ ເຫັນບໍ່? ຖືວ່າໄດ້ມາດຕະຖານດີເນາະ. ປະມານນີ້ແຫຼະເນາະ. ນີ້ເນາະ ເທວາວໃຫ້ລູກຄ້າເນາະ. ວາວທີ່ຂ້າພະເຈົ້າປ່ຽນນີ້ລົມບໍ່ຮ່ວນແນ່ນອນເນາະ. ຊິປະມານນີ້ເນາະ ບໍ່ຮົ່ວແນ່ນອນເນາະ. ເໝືອນນ້ຳບາດເນາະ.